ສະບາຍດີທຸກທ່ານທີ່ມີກຽດ. ພວກເຮົາໜ່ວຍງານປ້ອງກັນຄວາມປອດໄພ ຍິນດີຕ້ອນຮັບທ່ານເຂົ້າສູ່ການຝຶກອົບຮົມ ການແນະນຳກ່ຽວກັບຄວາມປອດໄພທົ່ວໄປ ໃນເຂດໂຄງການບໍ່ຄຳ ຄຳເກີດແສນອຸດົມ. ກົດລະບຽບໂດຍລວມຂອງໂຄງການ. ຂໍ້ຫ້າມ: ຫ້າມບໍ່ໃຫ້ພະນັກງານບຸກຄົນໃດນຳພາຄົນພາຍນອກເຂົ້າໄປເຄື່ອນໄຫວ ຫຼື ເຮັດວຽກກັບໜ້າທີ່ຕົນເອງຮັບຜິດຊອບຢ່າງເດັດຂາດ ເຊັ່ນ ຮັບໝູ່ຄູ່ຕົນເອງໄປຮຽນຂັບລົດ, ຊອກຄົ້ນສາຍແຮ່ ຫຼື ເກັບຕົວຢ່າງແຮ່ເປັນຕົ້ນ. ຫ້າມບຸກຄົນໃດໜຶ່ງມີການຄອບຄອງ, ນຳໃຊ້ຢາເສບຕິດ, ເຄື່ອງດື່ມທີ່ມຶນເມົາໃນພື້ນທີ່ເຮັດວຽກຂອງໂຄງການ ເຊັ່ນ ປະເພດຢາບ້າ, ເຮໂຣອີນ, ກັນຊາ. ຖ້າກວດພົບເຫັນ ຈະຖືກກັກຕົວ, ສົ່ງໃຫ້ເຈົ້າໜ້າທີ່ເພື່ອດຳເນີນຄະດີຕາມລະບຽບກົດໝາຍບ້ານເມືອງ, ພ້ອມທັງຍົກເລີກສັນຍາຈ້າງໂດຍທັນທີ ແລະ ຈະບໍ່ໄດ້ຮັບເງິນເດືອນສຸດທ້າຍອີກດ້ວຍ. ຫ້າມບໍ່ໃຫ້ມີການລັກເອົາຊັບສິນຂອງບໍລິສັດ ເຊັ່ນ ແຮ່, ນ້ຳມັນ ແລະ ເຄື່ອງໃຊ້ອື່ນໆ. ໃນກໍລະນີຈັບໄດ້ບຸກຄົນດັ່ງກ່າວ ຈະໄດ້ຖືກປັບໃໝສາມເທົ່າ ໂດຍອີງໃສ່ມູນຄ່າຂອງວັດຖຸ. ຫ້າມບໍ່ໃຫ້ພະນັກງານບຸກຄົນໃດຖືອາວຸດສົງຄາມ ຫຼື ວັດຖຸລະເບີດເຄມີທີ່ເປັນອັນຕະລາຍ ເຂົ້າໄປໃນພື້ນທີ່ການຜະລິດຂອງບໍລິສັດ, ຍົກເວັ້ນທະຫານປ້ອງກັນທີ່ສາມາດຖືອາວຸດສົງຄາມໄດ້ເທົ່ານັ້ນ. ຫ້າມບໍ່ໃຫ້ມີການນຳໃຊ້ພາຫະນະຂອງບໍລິສັດ ຫຼື ກົນຈັກທຸກປະເພດ ໄປນຳໃຊ້ວຽກສ່ວນຕົວ. ຖ້າມີຄວາມຈຳເປັນ, ຕ້ອງເຮັດໃບສະເໜີ, ເຊັນອະນຸມັດຕາມຂັ້ນຕອນ. ຫ້າມພະນັກງານທຸກໆຄົນເອົາເຄື່ອງແບບ, ບັດພະນັກງານຕົວເອງ ໃຫ້ຄົນນອກ ຫຼື ສະມາຊິກຄອບຄົວຢືມ ຫຼື ນຸ່ງຖື ເພື່ອລັກລອບເຂົ້າພື້ນທີ່ການຜະລິດຂອງບໍລິສັດ. ຫ້າມພະນັກງານທີ່ບໍ່ມີໃບອະນຸຍາດຂັບຂີ່ ຫຼື ບໍ່ມີສ່ວນກ່ຽວຂ້ອງ ຂັບລົດ ແລະ ນຳໃຊ້ພາຫະນະຂອງບໍລິສັດເດັດຂາດ, ຍົກເວັ້ນແຕ່ພະນັກງານຂັບລົດ ຫຼື ຜູ້ທີ່ມີໃບອະນຸຍາດຂັບຂີ່ເທົ່ານັ້ນ. ຖ້າພົບເຫັນບຸກຄົນໃດມີການຝ່າຝືນທຸກໆຂໍ້ກຳນົດທີ່ໄດ້ກ່າວມາຂ້າງເທິງນັ້ນ, ຈະໄດ້ສັ່ງຢຸດວຽກທັນທີ ແລະ ຈະໄດ້ຖືກປະຕິບັດຕາມລະບຽບຂອງບໍລິສັດທີ່ໄດ້ວາງອອກ. ນະໂຍບາຍເພື່ອສຸຂະພາບ ແລະ ສິ່ງແວດລ້ອມທີ່ປອດໄພ. ໂຄງການບໍ່ຄຳ ຄຳເກີດແສນອຸດົມ ມີຄວາມເຊື່ອວ່າທຸກໆການບາດເຈັບແມ່ນສາມາດປ້ອງກັນໄດ້ ແລະ ເຊື່ອວ່າຄວາມລະມັດລະວັງຂອງຄົນເຮົາກໍເປັນສ່ວນໜຶ່ງທີ່ສຳຄັນໃນການດຳເນີນວຽກງານໃຫ້ມີຄວາມປອດໄພ ແລະ ມີປະສິດທິພາບສູງ. ຕ້ອງປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ. ຕ້ອງປະຕິບັດຕາມທຸກໆກົດລະບຽບ, ຫຼັກການ ແລະ ມາດຕະຖານຂອງການເຮັດວຽກ. ຕ້ອງຈັດຫາ ແລະ ບຳລຸງຮັກສາສະພາບແວດລ້ອມຂອງໜ້າວຽກ ເພື່ອໃຫ້ພະນັກງານທຸກໆຄົນປາສະຈາກຄວາມອັນຕະລາຍ ອັນເນື່ອງມາຈາກການໃຊ້ສານມຶນເມົາ ຫຼື ສານເສບຕິດອື່ນໆ. ຕ້ອງຮັກສາສຸຂະພາບດີ, ມີຄວາມປອດໄພ ແລະ ສະພາບແວດລ້ອມເອື້ອອຳນວຍຄວາມສະດວກໃນໜ້າວຽກ. ທຸກໆທ່ານຕ້ອງມີຄວາມຮັບຜິດຊອບຊ່ວຍເຫຼືອເຊິ່ງກັນແລະກັນ. ຕ້ອງເຮັດວຽກຢ່າງມີຄວາມປອດໄພ, ບໍ່ມີອັນຕະລາຍຕໍ່ສຸຂະພາບ, ພ້ອມກັນຮັກສາສິ່ງແວດລ້ອມ. ເປັນໜ້າທີ່ຂອງໝົດທຸກຄົນ ເຊັ່ນ ລາຍງານທຸກເຫດການທີ່ມີຄວາມສ່ຽງອັນຕະລາຍໃຫ້ຫົວໜ້າຮັບຊາບ, ເຂົ້າຮ່ວມການຊຸກຍູ້ ແລະ ສົ່ງເສີມສຸຂະອະນາໄມຢູ່ສະຖານທີ່ເຮັດວຽກຢ່າງຫ້າວຫັນ. ທຸກໆຄົນຕ້ອງມາເຮັດວຽກໃນສະພາບທີ່ກຽມພ້ອມ ແລະ ສາມາດເຮັດວຽກໄດ້ດ້ວຍຄວາມປອດໄພ ແລະ ມີປະສິດທິຜົນ. ເຄື່ອງປ້ອງກັນສ່ວນບຸກຄົນຂັ້ນພື້ນຖານທີ່ຕ້ອງໄດ້ສວມໃສ່. ໝວກກັນກະທົບ ຕ້ອງປັບໃຫ້ພໍດີກັບຫົວຂອງຕົນເອງ. ສາຍຮັດກັນຕົກ ຕ້ອງຕິດໂຕສະເໝີເມື່ອເຮັດວຽກທີ່ສູງ. ໃສ່ແວ່ນດຳສຳລັບເຮັດວຽກກາງເວັນ, ໃສ່ແວ່ນຂາວສຳລັບເຮັດວຽກກາງຄືນ, ໃສ່ເກີບຫົວເຫຼັກ, ຄວນໃສ່ເກີບໄວ້ຕະຫຼອດເວລາຂັບລົດ, ຄວນນຸ່ງເສື້ອທີ່ມີແຖບສະທ້ອນແສງ. ຖ້າເປັນໜ້າຫົວຄຸມງານ, ຜູ້ຊ່ວຍຄຸມງານຢູ່ໃນບໍ່ແຮ່, ຄວນມີວິທະຍຸຕິດໂຕ ເພື່ອການສື່ສານທຸກເວລາ, ໂຄມໄຟ. ທຸກຄົນຄວນຖືບັດຜ່ານການຝຶກອົບຮົມເຂົ້າພື້ນທີ່ທຸກເວລາ ໃນໂມງງານການເຂົ້າອອກບໍ່ແຮ່. ຜ້າອັດປາກ, ດັງ ແລະ ໜ້າກາກ ຕ້ອງສວມໃສ່ໃຫ້ຖືກກັບໜ້າງານ. ຜ້າອັດປາກທົ່ວໄປ ສຳລັບຝຸ່ນທຳມະດາທົ່ວໄປໃນເຂດບໍ່ແຮ່. ໜ້າກາກພິເສດ ສຳລັບຝຸ່ນ ຫຼື ອາຍຄວັນທີ່ມີທາດເຄມີເຈືອປົນ. ຖົງມື ແລະ ເຄື່ອງອັດຮູ. ຖົງມືໃຊ້ເມື່ອດ້ານສາທາລະນະສຸກ ແລະ ການແພດ ເພື່ອປ້ອງກັນການຕິດເຊື້ອ ເຊັ່ນ ການຕິດຕໍ່ກັບເລືອດ, ນ້ຳລາຍ ຫຼື ສານຂັດອອກ. ດ້ານການທຳຄວາມສະອາດ ແລະ ການເບິ່ງແຍງສຸຂະພາບ ເວລາໃຊ້ສານເຄມີ, ຢາຂ້າເຊື້ອ ຫຼື ສານເປື້ອນ. ອຸດສາຫະກຳ ແລະ ການສ້າງ ເພື່ອປ້ອງກັນມືຈາກບາດເຈັບ, ຄວາມຮ້ອນ ຫຼື ສານເຄມີ. ການປຸງແຕ່ງອາຫານ ເພື່ອຮັກສາຄວາມສະອາດ ແລະ ຫຼີກລ່ຽງການປົນເປື້ອນ. ເຄື່ອງອັດຮູໃຊ້ເມື່ອສະພາບແວດລ້ອມມີສຽງດັງ ເຊັ່ນ ໃນໂຮງງານ, ການກໍ່ສ້າງ ຫຼື ເວລາໃຊ້ເຄື່ອງຈັກ, ການອອກກຳລັງກາຍ ຫຼື ກິດຈະກຳນອກເຮືອນ ເຊັ່ນ ຍິງປືນ, ຂີ່ລົດຈັກ ຫຼື ເຮັດສວນ. ການນອນຫຼັບ ຖ້າຢູ່ໃນສະພາບແວດລ້ອມທີ່ມີສຽງລົບກວນ. ລະບຽບການຂັບຂີ່ໃນສະໜາມ. ປ້າຍຈໍລະຈອນ, ກະລຸນາປະຕິບັດຕາມປ້າຍ ແລະ ສັນຍານຈໍລະຈອນ. ຄວາມໄວຈຳກັດ, ກະລຸນາຜ່ອນຄວາມໄວ ແລະ ຢ່າຂັບຂີ່ເກີນຄວາມໄວທີ່ກຳນົດໄວ້. ຮັກສາໄລຍະຫ່າງ, ກະລຸນາຂັບຂີ່ດ້ວຍຄວາມລະມັດລະວັງ ແລະ ຮັກສາໄລຍະຫ່າງຈາກລົດຄັນດ້ານໜ້າຢ່າງເໝາະສົມ. ຄວາມໄວຈຳກັດໃນແຄ້ມ, ຄວາມໄວຈຳກັດໃນແຄ້ມ 20 ກິໂລແມັດຕໍ່ຊົ່ວໂມງ. ການຈຳກັດຜູ້ໂດຍສານ, ຫ້າມບໍ່ໃຫ້ຜູ້ໂດຍສານຢູ່ກະບະລົດດ້ານຫຼັງໃນເວລາເດີນທາງ. ການຈອດລົດ, ກະລຸນາຖອຍຈອດຢ່າງດຽວ. ເປີດໄຟຕາລົດກາງເວັນ ແລະ ກາງຄືນ. ສັນຍານແກ, ບີບແກໜຶ່ງບາດກ່ອນຕິດຈັກ, ບີບແກສອງບາດກ່ອນອອກລົດ ແລະ ບີບແກສາມບາດເວລາຖອຍລົດ. ກົດລະບຽບການຂັບຂີ່ເຂດຂຸດຄົ້ນ. ຜູ້ຂັບຂີ່ກົນຈັກຢູ່ໃນພາກສະໜາມ ຕ້ອງໄດ້ຜ່ານການຝຶກອົບຮົມ ແລະ ມີໃບອະນຸຍາດຕາມຄວາມເໝາະສົມ. ການຂັບຂີ່ກົນຈັກທຸກປະເພດຢູ່ໃນພາກສະໜາມ ຕ້ອງໄດ້ສວມໃສ່ສາຍນິລະໄພຕະຫຼອດເວລາ. ເມື່ອຂັບຂີ່ລົດດຳ, ລົດເບົາໃນສະໜາມ ຕ້ອງໄດ້ເປີດໄຟຕາໜ້າຕະຫຼອດເວລາ. ຕ້ອງໄດ້ເປີດໄຟລ້ຽວຕາມທິດທາງທີ່ຕ້ອງລ້ຽວທຸກໆຄັ້ງ. ລົດດຳຫ້າມແຊງກັນ, ຍົກເວັ້ນລົດທີ່ເປເພີ ຫຼື ຈອດເປີດໄຟຂໍທາງ ແລະ ໄດ້ຮັບອະນຸຍາດໃຫ້ແຊງ, ແຕ່ຕ້ອງເປັນພື້ນທີ່ກວ້າງປອດໄພ ໂດຍບໍ່ມີພາຫະນະຄັນອື່ນສວນທາງໄປມາ. ຕ້ອງປະຕິບັດຕາມປ້າຍຈຳກັດຄວາມໄວຢ່າງເຂັ້ມງວດ. ຄວາມໄວສູງສຸດທີ່ອະນຸຍາດໃຫ້ແລ່ນແມ່ນ 50 ກິໂລແມັດຕໍ່ຊົ່ວໂມງ. ລົດເບົາຕ້ອງປ່ອຍທາງໃຫ້ລົດໜັກຕະຫຼອດເວລາ. ຫ້າມໃຊ້ລົດດຳຂົນສົ່ງຜູ້ໂດຍສານ. ຫຼັກການຄວບຄຸມຄວາມອິດເມື່ອຍ. ພະນັກງານທຸກໆຄົນຕ້ອງຮັບປະກັນວ່າຕົນເອງຈະບໍ່ມີສານເຫຼົ້າໃນຮ່າງກາຍທຸກຄັ້ງທີ່ເຂົ້າໄປພື້ນທີ່ເຮັດວຽກ. ສຸຂະພາບຕ້ອງພ້ອມສະເໝີ. ຖ້າທ່ານຖືກກວດພົບໃນໜ້າງານ, ຖືວ່າທ່ານຈະໄດ້ຮັບໃບເຕືອນ ແລະ ຈະຖືກຕັດເງິນໃນມື້ນັ້ນ. ການກວດກາສານເຫຼົ້າຂອງພະນັກງານໂຄງການບໍ່ຄຳ ຄຳເກີດ ແສນອຸດົມ ຕ້ອງເທົ່າກັບ 0.00%. ທ່ານຕ້ອງມີຄວາມພ້ອມກັບໜ້າວຽກໂດຍປາສະຈາກສານເຫຼົ້າໃນຮ່າງກາຍ. ຕ້ອງພັກຜ່ອນໃຫ້ພຽງພໍ. ທ່ານຕ້ອງມີຄວາມພ້ອມກັບໜ້າວຽກໂດຍປາສະຈາກສານເສບຕິດໃນຮ່າງກາຍ. ຫຼັກການຄວບຄຸມຄວາມອິດເມື່ອຍ. ນອນພັກຜ່ອນພຽງພໍ 8 ຊົ່ວໂມງຕໍ່ວັນ. ຫ້າມບໍ່ໃຫ້ຂັບລົດຖ້າຮູ້ສຶກເມື່ອຍລ້າ. ຫ້າມບໍ່ໃຫ້ດື່ມນ້ຳທີ່ມີສ່ວນປະສົມຂອງສານເຫຼົ້າໃນເວລາເຮັດວຽກ. ຫ້າມລັກອອກຈາກແຄ້ມໄປທ່ຽວຂ້າງນອກໃນເວລາພັກຜ່ອນ. ຖ້າຮູ້ສຶກເມື່ອຍລ້າ, ທ່ານຄວນຈະຕ້ອງ ແຈ້ງຫາຫົວໜ້າທ່ານ, ຈອດລົດບ່ອນທີ່ປອດໄພ, ຫ້າມຂັບຕໍ່ເດັດຂາດ, ພຽງແຕ່ອອກຈາກຫ້ອງຂັບລ້າງໜ້າປະມານ 05 ນາທີ ກໍຊ່ວຍແກ້ງ່ວງນອນໄດ້. ການລັກນອນໃນໜ້າວຽກ. ຢູ່ໃນບໍ່ແຮ່ ການນອນຫຼັບໃນຂະນະເຮັດວຽກ ແມ່ນການກໍ່ໃຫ້ເກີດອຸບັດຕິເຫດທີ່ຮ້າຍແຮງ. ໃນຂະນະທີ່ພະນັກງານຂັບລົດມີອາການຫຼັບໃນ, ລາວບໍ່ຮູ້ວ່າຕົນເອງຂັບລົດຮອດໃສ, ລາວໃສ່ເກຍຖອຍ ແລ້ວໄປຕຳກັບລົດຄັນອື່ນ. ມີຄົນໜຶ່ງນອນຢູ່ກ້ອງລົດເພື່ອຫຼີກແສງແດດ, ແຕ່ເວລາໂຊເຟີລົດມາຮອດ, ລາວກໍຕິດຈັກ ແລະ ອອກລົດໄປທາງໜ້າເລີຍ. ຜູ້ທີ່ນອນຢູ່ກ້ອງລົດນັ້ນກໍຖືກລົດຢຽບຕາຍ. ດ້ວຍຄວາມເປັນຫ່ວງເປັນໃຍ, ດັ່ງນັ້ນຂໍໃຫ້ທຸກໆທ່ານຈົ່ງຢຸດພຶດຕິກຳທີ່ມີຄວາມສ່ຽງອັນຕະລາຍດັ່ງເຫດການເຫຼົ່ານີ້. ກວດກາສະພາບລົດກ່ອນໃຊ້ງານ. ກ່ອນການເລີ່ມວຽກແຕ່ລະພຽນ, ລົດຕ້ອງໄດ້ຜ່ານການກວດກາກ່ອນນຳໃຊ້ຢ່າງຖືກຕ້ອງ. ຫຼັງຈາກສຳເລັດການກວດກາຂອງແຕ່ລະພຽນ, ຕ້ອງໄດ້ສົ່ງໃບກວດກາທີ່ເຊັນແລ້ວ ໃຫ້ຫົວໜ້າຄຸມງານ ຫຼື ພະນັກງານບໍລິຫານ ແອດມິນ. ຖ້າກວດພົບເຫັນຂໍ້ບົກຜ່ອງຕ່າງໆ ວ່າລົດບໍ່ປອດໄພໃນການຂັບຂີ່, ທ່ານຕ້ອງລາຍງານໃຫ້ຫົວໜ້າຄຸມງານຂອງທ່ານໂດຍທັນທີ. ຫ້າມຜູ້ໃດໜຶ່ງແລ່ນເຄື່ອງຈັກໂດຍທີ່ບໍ່ໄດ້ຜ່ານການກວດກາສະພາບຂອງເຄື່ອງຈັກໂດຍເດັດຂາດ. ຂໍ້ຄວນເອົາໃຈໃສ່. ກົນຈັກພາກສະໜາມຕ້ອງນຳມາຈອດບ່ອນທີ່ມີແສງສະຫວ່າງພຽງພໍ, ພ້ອມທັງແຈ້ງໃຫ້ເຈົ້າໜ້າທີ່ປ້ອງກັນກວດເຊັກພ້ອມກັນ. ຖ້າສະພາບລົດມີປ່ຽນແປງ, ຫ້າມນຳລົດອອກຈົນກວ່າຈະຜ່ານການສອບສວນຈາກພະແນກຮັກສາຄວາມປອດໄພເສຍກ່ອນ. ຖ້າບໍ່ດັ່ງນັ້ນ, ພະແນກຮັກສາຄວາມປອດໄພຈະບໍ່ຮັບຜິດຊອບນຳທ່ານ. ການເຂົ້າໃກ້ກົນຈັກໜັກເຮັດວຽກ, ຄວາມໄວຈຳກັດໃນການຂັບລົດບໍລິເວນເຂດຂຸດຄົ້ນ ແມ່ນບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງ ແລະ ຂັບຂີ່ຕາມສະພາບເສັ້ນທາງ. ຮັກສາໄລຍະຫ່າງ 30 ແມັດ, ຮັກສາໄລຍະຈາກໜ້າຜາ 15 ຫາ 20 ແມັດ. ປ່ອຍທາງໃຫ້ລົດແກ່ແຮ່ໄປກ່ອນສະເໝີ. ປ່ອຍທາງໃຫ້ລົດສຸກເສີນ ແລະ ລົດຂົນສານລະເບີດໄປກ່ອນສະເໝີ. ການຢູ່ໃນເຂດຂຸດຄົ້ນແມ່ນມີຄວາມອັນຕະລາຍ. ຜູ້ຂັບກົນຈັກໜັກແມ່ນບໍ່ສາມາດແນມເຫັນທ່ານໄດ້. ສະນັ້ນ, ທ່ານຕ້ອງແນ່ໃຈວ່າຄົນຂັບກົນຈັກເຫັນທ່ານແລ້ວ, ບີບແກລົດເພື່ອໃຫ້ຄົນຂັບກົນຈັກເຫັນທ່ານຈຶ່ງຜ່ານໄປໄດ້. ຈອດລົດຫ່າງຈາກກົນຈັກໜັກ 20 ແມັດ, ຫັນຕີນເຂົ້າຄູເຊບຕີ້, ກ້ານຕີນ, ໝົດຈັກ, ເປີດໄຟເຕືອນກ່ອນລົງຈາກລົດ. ແຈ້ງການເວລາລະເບີດ. ພະນັກງານທຸກຄົນຕ້ອງຕິດຕາມວັນເວລາແຈ້ງລະເບີດທຸກໆຄັ້ງກ່ອນຈະເຂົ້າໄປໃນບໍ່ແຮ່. ໃນເວລາໂມງການຈະມີລະເບີດຫີນ, ຕ້ອງເຄຍພື້ນທີ່ກ່ອນ 15 ເຖິງ 30 ນາທີ. ກົນຈັກຕ້ອງອອກຈາກພື້ນທີ່ຈະທຳການລະເບີດ 300 ແມັດ ແລະ ບຸກຄົນຕ້ອງອອກຈາກປະລິມົນທົນ 500 ແມັດ. ຫ້າມບໍ່ໃຫ້ມີພະນັກງານພາກສ່ວນໃດໄປລັກລີ້ຢູ່ໃນກົນຈັກທີ່ຈອດໄວ້ໃນໂມງລະເບີດເດັດຂາດ. ຖ້າພົບເຫັນ, ຜູ້ກ່ຽວຈະໄດ້ຮັບໃບເຕືອນ ແລະ ຢຸດເຮັດວຽກໃນມື້ນັ້ນ. ພື້ນທີ່ຈຸດລະເບີດ. ຫ້າມບໍ່ໃຫ້ມີກົນຈັກ ຫຼື ບຸກຄົນໃດໜຶ່ງເຂົ້າໄປເຮັດວຽກໃນພື້ນທີ່ລະເບີດບໍ່ທັນແຕກຢ່າງເດັດຂາດ. ຫ້າມບຸກຄົນໃດໜຶ່ງເຄື່ອນຍ້າຍຈ້ວຍ ຫຼື ເທບສີແດງອອກເດັດຂາດ. ຫ້າມບຸກຄົນໃດໜຶ່ງໄປດຶງສາຍແຕກ, ສາຍໄຟໃນພື້ນທີ່ລະເບີດແລ້ວ. ຫ້າມບໍ່ໃຫ້ມີດັງໄຟ ຫຼື ສູບຢາໃນພື້ນທີ່ລະເບີດບໍ່ທັນແຕກຢ່າງເດັດຂາດ. ສາຍກັ້ນເຂດເຫຼືອງດຳ ເຕືອນ ແລະ ສາຍກັ້ນເຂດແດງຂາວ ອັນຕະລາຍ. ສາຍກັ້ນເຂດເຕືອນເພື່ອເຕືອນຜູ້ຄົນທີ່ຜ່ານໄປມາ ເພື່ອຮັບຮູ້ວ່າມີອັນຕະລາຍ ເພື່ອຈຳກັດບໍ່ໃຫ້ເຂົ້າໄປໃນພື້ນທີ່ດັ່ງກ່າວ. ສາຍກັ້ນເຂດອັນຕະລາຍໃຊ້ເພື່ອບົ່ງບອກວ່າສະຖານທີ່ດັ່ງກ່າວນັ້ນມີອັນຕະລາຍ, ເຊິ່ງມັນສາມາດເຮັດໃຫ້ເກີດອັນຕະລາຍສູງຕໍ່ສຸຂະພາບ ແລະ ຊີວິດ. 5 ສ ແມ່ນຫຍັງ? 5 ສ ຄື: ສ ສະສາງ, ສ ສະດວກ, ສ ສະອາດ, ສ ສຸຂະພາບດີ ແລະ ສ ສ້າງນິໄສ. ຂໍແຈ້ງມາຍັງຫົວໜ້າພະແນກ ແລະ ພະນັກງານທຸກທ່ານ, ລວມທັງຜູ້ຮັບເໝົາ. ພວກເຮົາຂໍເຕືອນພະນັກງານໂຄງການ ບໍ່ຄຳ ຄຳເກີດແສນອຸດົມ ແລະ ຜູ້ຮັບເໝົາທຸກທ່ານ ໃຫ້ຝຶກປະຕິບັດຫຼັກການ 5 ສ ທີ່ດີ. ກະລຸນາຖິ້ມສິ່ງເສດເຫຼືອທັງໝົດໃສ່ຖັງຂີ້ເຫຍື້ອທີ່ຖືກຕ້ອງ. ຫ້າມຖິ້ມສິ່ງເສດເຫຼືອລົງພື້ນ. ຫົວໜ້າພະແນກ, ກະລຸນາແຈ້ງຂໍ້ມູນນີ້ໃຫ້ກັບທີມງານຂອງທ່ານ.